ອອກແດ່ເດີ ຂໍທາງແດ່ເດີ. ເອົາງານທີ່ນັ້ນເລີຍ. ກູແບບ ພີ່ ຂໍທາງແດ່ເດີ ຂໍອະນຸຍາດເດີ ຂໍທາງແດ່ເດີ ຊີ້ແຫຼະ. ເພິ່ນກໍແຮ່ງຊຸກກູອອກ ຢ່າຟ້າວແມ່ ທາງຫຼັງກ່ອນແມ່ ວ່າຊີ້ແຫຼະ ຂ້ອຍເອົາກ່ອນແມ່ ວ່າຊີ້ແຫຼະ. ວ່າແນວນັ້ນເລີຍ. ກູກໍວ່າ ເຮົາເປັນນັກທ່ອງທ່ຽວ ເພິ່ນແນະນຳໃຫ້ເຮົາໄປຈ້ຳກາກ່ອນ ແລ້ວໃຫ້ເຮົາຈ້ຳກາໃຫ້ ດຽວກໍເພິ່ນວ່າ ດຽວກໍຄ່າອອກຄ່າເຂົ້າ ຊິວ່າ ເຂົາເອີ້ນຄ່າອອກເລີຍເນາະ. ຖ່າຍຮູບເນາະ. ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງຢູ່ທີ່ຊຽງຄານທຸກຄົນ. ມື້ທີ່ນ້ອງລີເອງຖ່າຍຄລິບວິດີໂອນີ້ເນາະ ກະເປັນມື້ດຽວກັນກັບມື້ທີ່ເດີນທາງມາຮອດຊຽງຄານເນາະທຸກຄົນ. ນະຕອນນີ້ແມ່ນ 6 ໂມງແລງເນາະທຸກຄົນ. ປາດ ບັນຍາກາດຄືແບບດີແຮງໆເລີຍທຸກຄົນ. ບໍ່ແປກໃຈເລີຍວ່າເປັນຫຍັງເວລາຄົນລາວເນາະ ເຂົາເຈົ້າເຮັດວຽກເມື່ອຍໆຊີ້ນະ ເຂົາເຈົ້າຊິມັກບອກກັນວ່າໃຫ້ມາທ່ຽວຊຽງຄານເນາະ. ຜູ້ໃດທີ່ແບບໝົດພະລັງກັບການໃຊ້ຊີວິດຊີ້ນະ ຊຽງຄານເປັນເມືອງທີ່ຮີວໃຈໄດ້ດີວ່າຊັ້ນທຸກຄົນ. ຄືແຕ່ກ່ອນນະ ນ້ອງລີເອງກໍບໍ່ເຊື່ອເນາະ ຈົນໄດ້ມາເຫັນກັບຕາທຸກຄົນ ຄືແບບເປັນເມືອງທີ່ງາມຫັ້ນນະ ງາມຄືແບບງາມເລີຍນະທຸກຄົນ. ເໝາະແກ່ການມານັ່ງຫຼິ້ນຊິວໆຈັ່ງຊີ້ນະ. ວ້າ ຄັກຂະໜາດເລີຍທຸກຄົນ. ນະຕອນນີ້ແມ່ນ 6 ໂມງ 20 ເນາະ ນ້ອງລີເອງແຕ່ງໂຕແລ້ວລະເນາະ ຍັງຖ້ານ້ອງແຝດກັບ ຍັງຖ້າຢູ່ກັບບອມເນາະ. ແລ້ວກະຫຼັງຈາກທີ່ທັງສອງແຕ່ງໂຕແລ້ວ ແລ້ວເຮົາກະຊິພາກັນຂີ່ຈັກກະຍານໄປຫາຖະໜົນຄົນເດີນພຸ້ນລະທຸກຄົນ ໄປເລາະຖ່າຍຮູບ ແລ້ວກະຖ່າຍຄລິບມາຝາກພີ່ໆ FC ແລ້ວກະກິນເຂົ້າແລງເນາະ ເພາະວ່າເຂົ້າສວຍແມ່ນເຮົາກິນມາຈາກທາງຝັ່ງລາວພຸ້ນລະເນາະທຸກຄົນ. ປ້າ ເປັນບັນຍາກາດທີ່ແບບດີຂະໜາດເລີຍທຸກຄົນ. ຫ້ອງພັກທີ່ເຮົາຈອງມາເປັນຫ້ອງພັກຕິດລິມໂຂງເລີຍທຸກຄົນ. ຖ້າຜູ້ໃດທີ່ຊິມາຊຽງຄານນະ ແນະນຳເດີທຸກຄົນ. ຖ້າຜູ້ໃດທີ່ດົນໆໄດ້ມາ ຫຼືຍັງບໍ່ເຄີຍມາເນາະ ຖ້າມາຢາກໃຫ້ພັກໂຕຕິດລິມໂຂງເລີຍທຸກຄົນ. ເວລາຕອນແລງມານັ່ງຊົມວິວຈັ່ງຊີ້ນະ ຄືແບບມັນຮີວໃຈຂະໜາດເລີຍ. ຕອນເຊົ້າຕື່ນມາກໍເຫັນນ້ຳຂອງຊີ້ນະເນາະ ຄັກໆຂະໜາດເລີຍ. ແລ້ວກະເຮົາຊິເຫັນຄົນຂີ່ລົດຖີບເນາະ ຂີ່ຈັກກະຍານຢູ່ຕາມອັນນີ້ເນາະ ແລ້ວກະມາຍ່າງອອກກຳລັງກາຍ. ປ້າ ດີ ດີຂະໜາດເລີຍ ມັກໆທຸກຄົນ. ດຽວຊິມາໃຫ້ເບິ່ງຊຸດທີ່ນ້ອງລີເອງນຸ່ງມື້ນີ້ທຸກຄົນ ຊຶ່ງກໍເປັນຊຸດທີ່ນຸ່ງປົກກະຕິຫັ້ນລະເນາະ ພຽງແຕ່ມື້ນີ້ຮູ້ສຶກວ່າ ຢູ່ຊຽງຄານເນາະ ອາກາດກະມີລົມເນາະ ອາກາດເຢັນໜ້ອຍໜຶ່ງ ມີລົມເນາະ ກະເລີຍໃສ່ເສື້ອແບບນີ້ເນາະທຸກຄົນ ແລ້ວກະໃສ່ກັບກະໂປງເນາະ. ນີ້ ດຽວຖ້າເບິ່ງຊຸດຂອງນ້ອງແຝດທຸກຄົນ ວ່າເຂົາເຈົ້າຊິໃສ່ອີ່ຫຍັງເນາະ. ປາດ ເລີດຂະໜາດທຸກຄົນ ຊຽງຄານ. ຊຶ່ງຫຼາຍໆຄົນເຂົາເຈົ້າບອກວ່າມັນຄ້າຍໆຄືຫຼວງພະບາງເນາະ ຊຶ່ງນ້ອງລີເອງໄປມາລະຫຼວງພະບາງເນາະ ມັນຄ້າຍໆກັນ ແຕ່ວ່າຟີລມັນຕ່າງກັນທຸກຄົນ. ວ້າ ງາມ ງາມ ງາມຂະໜາດເລີຍ. ຖ້າຜູ້ໃດຍັງບໍ່ໄດ້ມາຊຽງຄານເດີ ແນະນຳໃຫ້ມາທຸກຄົນ. ນີ້ຂະໜາດແບບນ້ອງລີເອງຍັງບໍ່ໄດ້ໄປເລາະຢູ່ທີ່ໃດໃດ ມີແຕ່ຢູ່ທີ່ພັກ ແລ້ວກະຫຼຽວເບິ່ງນ້ຳຂອງ ແລ້ວກະເບິ່ງເມືອງຢູ່ແຖວໆນີ້ຊື່ໆເນາະ. ດຽວຖ້າໄປເບິ່ງຢູ່ແຖວຖະໜົນຄົນເດີນ ແລ້ວກະເລາະເບິ່ງຂອງກິນ ເລາະເບິ່ງເສື້ອຜ້າເນາະທຸກຄົນ. ບາງທີອາດຊິຫຼົງຮັກຊຽງຄານ ແລ້ວກະກັບມາຊ້ຳແລ້ວຊ້ຳອີກເນາະທຸກຄົນ. ມັກຊຽງຄານຂະໜາດເລີຍ. ຄັກຂະໜາດ. ເຮົາບໍ່ໄດ້ພັກຢູ່ຕົວເມືອງຫຼາຍເດີທຸກຄົນ ເພາະວ່າຖ້າພັກຢູ່ແບບຕິດຖະໜົນຄົນເດີນຈັ່ງຊີ້ນະ ມັນຊິຟົດເນາະ ກໍເລີຍວ່າມາພັກຢູ່ແຖວໄກເຕີບ. ນີ້ຄືວິວຕອນ 6 ໂມງເຄິ່ງທຸກຄົນ ຢູ່ທີ່ຊຽງຄານ. ປາດ ຄືແບບມັນຮີວໃຈໄດ້ດີຂະໜາດເລີຍທຸກຄົນເນາະ. ບ່ອນທີ່ນ້ອງລີເອງຢູ່ນີ້ນະ ບໍ່ໄດ້ຍິນສຽງເພງ ຫຼື ສຽງລົດອີ່ຫຍັງເລີຍ ໄດ້ຍິນແຕ່ສຽງນ້ຳໜ້ອຍໜຶ່ງ ແລ້ວກະເຫຼືອນັ້ນກະເປັນສຽງນົກທຸກຄົນ. ຄືມັນເປັນອີ່ຫຍັງທີ່ແບບຮີວໃຈຂະໜາດເລີຍເນາະ ເປັນການຮີວໃຈນ້ອງລີເອງໄດ້ດີຂະໜາດເລີຍ ເພາະວ່ານ້ອງລີເອງກຳລັງຄຽດຈາກການສອບເສັງມາເນາະທຸກຄົນ. ປາດ ເລີດ 10 ເຕັມ 10 ເລີຍທຸກຄົນ ຊຽງຄານ. ເປັນເມືອງໃນຝັນ ເປັນເມືອງໃນຝັນເນາະ. ຖ້າຜູ້ໃດຕິດຕາມນ້ອງລີເອງຢູ່ຕິກຕັອກເນາະ ນ້ອງລີເອງຊິຣີໂພສຊຽງຄານນີ້ຫຼາຍແຮງໆເນາະ ວິດີໂອທີ່ເຂົາເຈົ້າມາຖ່າຍຢູ່ທີ່ຊຽງຄານເນາະ. ນີ້ ດຽວຕັດພາບໄປຕອນທີ່ເຮົາຊິຂີ່ລົດຖີບໄປເມືອງກັນເລີຍທຸກຄົນ ໄປບ່ອນຖະໜົນຄົນເດີນກັນເລີຍເນາະ. 7 ໂມງ ກຳລັງວ່າຊິອອກໄປ ທຸກຄົນ ແຕ່ວ່າຝົນຕົກເນາະ. ຫັ້ນແຫຼະ. ປາດ ເບິ່ງເພິ່ນແຕ່ງໂຕ. ອຸ້ຍ ຢ່າທຳຢ່າງນັ້ນນະ. ແຕ່ງໂຕລຽບຮ້ອຍແລ້ວ ປາດ ຝົນຕົກນີ້ນະທຸກຄົນ ເບິ່ງແມ ຝົນຕົກໄດ້ຫຍັງ ຖະໜົນຈົນວ່າປຽກເບິດພຸ້ນນະ. ແຕ່ງໂຕແລ້ວ ລາວຊິພາກັນອອກໄປ ຝົນຕົກ ພຸ້ນນະ. ຕອນນີ້ 7 ໂມງ ເຮົາວ່າຊິພາກັນອອກໄປ ຝົນພັດຕົກ. ເພິ່ນວ່າຢ່າໄປເລີຍເທາະ ອັນ ເພິ່ນວ່າຊິ ພວກນີ້ແຕ່ງໂຕນະ ກູຫຼອກໃຫ້ສູອາບນ້ຳ ເພາະວ່າສູວ່າສູຊິບໍ່ອາບນ້ຳວ່າຕິ. ທຳອິດເຮົາວ່າຊິພາກັນໄປຕັ້ງແຕ່ຕອນ 5 ໂມງ ແລ້ວກະຍົກເລີກວ່າຊິໄປຕອນແລງເອົາ ແລ້ວບັດທີນີ້ ຕອນແລງກໍຊິໄດ້ຍົກເລີກແລ້ວນີ້ນະ. ວ່າຍົກແທ້ຫວາ. ແຮງເລິກແລ້ວແຮງຊິຝົນຂຶ້ນ ຫຼືວ່າຊິໄດ້ຢືມຄັນຮົ່ມເພິ່ນໄປເອົາ. ເພິ່ນມີຄັນຮົ່ມຫັ້ນນະ ແຕ່ວ່າເຮົາຊິໄປບໍ່ເທົ່ານັ້ນແຫຼະ. ໄປຫວາ? ບໍ່ໄດ້ກິນເຂົ້າກໍ ນັ້ນແຫຼະ. ປາດ ມື້ກີ້ນີ້ຍັງຍອງຢູ່ນະວ່າ ອາກາດດີວ່າຊັ້ນ ສຽງນົກສຽງຫຍັງຮ້ອງຢູ່ຢູ່ຢູ່. ຊຽງຄານເປັນເມືອງຫິວໃຈວ່າຊັ້ນ. ຫິວໃຈ. ຕັດພາບ ຫິວຄັກ. ນີ້ ສະບາຍດີພີ່ນ້ອງ. ປ້າຊິແຕ່ງຕົວປານ ແຕ່ລະຄົນ ຮະ? ແຕ່ງຕົວປານຊາວນາເນາະ. ໂອ້ຍ ຄືເດີ ຄືເດີ ຄືນີ້ລະ ເວົ້າໃຫ້ກູ ບໍ່ຄືຕິບໍ? ບໍ່ ບໍ່ ບໍ່ຄື. ຄັ້ງແລກໄດ້ນຸ່ງກະໂປງນີ້ ແທ້. ເອີ ກູກໍຄັ້ງແລກ ປາດ ແທ້. ກູບໍ່ເຄີຍນຸ່ງກະໂປງຈັກເທື່ອບໍ? ເປັນແຕ່ບໍ່ມັກຫວາ? ບໍ່ຮູ້ ຮູ້ສຶກວ່າມັນຕຶງເກງ. ເອີ ກູກໍມັນ ກູກໍນຸ່ງແຕ່ຕອນມາຫຼິ້ນ ກໍນຸ່ງແຕ່ຕອນແລງ ຕອນສວຍກໍມັກນຸ່ງໂສ້ງ. ປາດ ກູນຸ່ງໂສ້ງທຸກຕະຫຼອດ. ເບິ່ງ ແຕ່ລະຄົນຄິດວ່າຊິພາກັນໄປຖ່າຍຄລິບຄັກໆ ເລາະກິນອັນຈຸ່ມຊິວໆວ່າຊັ້ນ. ຕາຍ ກິນເຂົ້າແລງ. ເອີ ກິນເຂົ້າແລງແລ້ວກໍຖ່າຍຮູບຖ່າຍເອີຍ ກາງຮົ່ມ ນັ່ງດິ້ງວ່າຊັ້ນ. ເພິ່ນກໍໄດ້ ນັ່ງງ່ອຍ ຄວາມຝັນລົ້ມລະລາຍ ໄດ້ນັ່ງງ່ອຍຊ້ຳ. ເອົາທຸກຄົນ ດຽວຖ້າອີກຈັກໜ້ອຍວ່າ ບາງທີກໍໄດ້ໄປ ບາງທີກໍບໍ່ໄດ້ໄປເດີທຸກຄົນ. ເບິ່ງທ້ອງຟ້ານີ້ບໍ່ມີຮອດເດືອນຮອດດາວເລີຍນະ. ໂອ້ ຕາຍ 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 ນີ້ນະ ກັບຄືນກໍທັນຢູ່ວ່າຕອນນີ້ນະ. ຮະ? ຢ່າວ່າແຕ່ເທິງຫົວ ມາທ້ອງຟ້າຕອນນີ້ນະ ຄຶ້ມໝົດເລີຍ. ດຽວຖ້າອີກຈັກໜ້ອຍທຸກຄົນ ຖ້າໄປຊິໄດ້ ຖ້າໄດ້ໄປຊິອັບເດດໃຫ້ຟັງ ຖ້າບໍ່ໄດ້ໄປກໍຊິຖ່າຍຄລິບຢູ່ຫ້ອງນີ້ແຫຼະເນາະ. ຕອນນີ້ຝົນເຊົາໜ້ອຍໜຶ່ງແລ້ວທຸກຄົນ ເຮົາກຳລັງຊິພາກັນອອກໄປຖະໜົນຄົນເດີນ ກຳລັງເລືອກອັນຈັກກະຍານຍົນ ເລືອກລົດຖີບ. ຮະ? ໄປ ໄດ້ແລ້ວນີ້ ໄປ ອອກເດີນທາງ. ຂີ່ລົດເບື້ອງຊ້າຍເດ້ ບໍ່ແມ່ນເບື້ອງຂວາເດ້. ວ້າວ ໄປແລ້ວຈ້າ. ໄປຕັ້ງກ້ອງໄວ້ໄໝ? ຄົນອື່ນລະມາຖີບລົດຖີບຊ່ວງ 4-5 ໂມງ ຕັດພາບມາທີ່ເຮົາ. ໂອ້ຍ ຈັ່ງແມ່ນບໍ່ໝານຄັກ ບໍ່ໝານແນ່ທຸກຄົນ. ຕອນມາກໍ ໂອ້ ຄົນຫຼາຍແທ້ຫຼາຍວ່າ. ພຸ້ນ ໄປພຸ້ນຍັງອີກດົນເດ້ ຍັງອີກໄກເດ້ ຊິຮອດນະ. ເອົານີ້ຫວາ ຫຼືວ່າໄປອີກຫວາ? ເອີ ໄປ. ປາດ ທຸກຄົນ ເບິ່ງຊຽງຄານຈຸເຮົາແມ ເປັນຕາອີ່ຕົນເນາະ. ເອີ ຖ່າຍຮູບໃຫ້ກູໄດ້ຢູ່. ແລ້ວອັນ ຮ້ານກໍບໍ່ມີ. ຮ້ານກໍບໍ່ຄ່ອຍຂາຍຂອງກິນອີກແລ້ວມື້ນີ້ນະທຸກຄົນ. ເອີ ລົດເພິ່ນປິດລະທຸກຄົນ. ໄປ ຊຽງຄານ ດັບຝັນຂະໜາດເລີຍ. ພຸ້ນ ເຮົາຍັງຊິໄປພຸ້ນຕໍ່ອີກນະ. ເບິ່ງສະພາບແຕ່ລະຄົນ ເຮັດໃຫ້ ຍຮູບໃຫ້ແດ່ ຊິໄປລົງແບບຊຽງຄານ ໃຜມາກໍຮູ້ ແຕ່ວ່າສຳລັບຂ້ອຍມາເປັນແບບນີ້. ຊຽງຄານເຮົາ ດັບຝັນຂະໜາດເລີຍ ຈາກທີ່ຊິໄດ້ອັນຖ່າຍຮູບງາມໆວ່າຊັ້ນ ຕ້ອງໄດ້ອັນຖ່າຍຮູບກາງຄັນຮົ່ມ ກາງຄັນຮົ່ມເນາະ. ແລ້ວຮ້ານກໍບໍ່ໄດ້ຫຼາຍ ຮ້ານນະທຸກຄົນ ອາດຈະເປັນນຳມື້ນີ້ຝົນຕົກ ຄົນກໍບໍ່ຫຼາຍເນາະ. ປົກກະຕິນະຄົນຊິເຕັມເລີຍ ແລ້ວເພິ່ນກໍຊິໄຕ້ໄຟແບບໃຫ້ມັນແດງໆຫັ້ນນະເນາະ. ອັນນີ້ບໍ່ມີເລີຍທຸກຄົນ ເບິ່ງ ນີ້ຄືສະພາບເຮົາ. ສຸດທ້າຍແລ້ວມື້ນີ້ເຮົາຄິດວ່າເຮົາຊິໄປຝາກທ້ອງໄວ້ຢູ່ທີ່ເຊເວັ່ນເນາະ. ຫິວໃຈຄັກ ຫິວໃຈເອົາແທ້ເອົາວ່າ ກັບຄຳທັນບໍ່ ຫວ່າງເປີດຄລິບນະ ບອກວ່າຊຽງຄານເປັນເມືອງທີ່ແບບຫິວໃຈ. ນີ້ບອມ ຖ້າເຮົາຢາກອັນຈິບນະນີ້ ເບຍລາວກໍມີເດ້. ລອງຫວາ ລອງກິນເບຍລາວຢູ່ໄທ. ນີ້ເຮົາຈອດລົດຖີບເຮົາໄວ້ນີ້ເນາະ ເພາະວ່າມື້ນີ້ມັນບໍ່ມີຄົນຫັ້ນນະ ເຮົາກໍເລີຍຈອດລົດຖີບໄວ້ນີ້ ແລ້ວກະຖ່າຍຮູບ. ສຳລັບຮ້ານເສື້ອຜ້າແມ່ນຍັງມີຫຼາຍທຸກຄົນ ຮ້ານເສື້ອຜ້າແມ່ນເພິ່ນເປີດຫຼາຍປົກກະຕິ ແຕ່ວ່າຮ້ານຂາຍຂອງກິນບໍ່ຄ່ອຍມີ. ຖ້າຜູ້ໃດທີ່ເຄີຍມາແລ້ວ ຣີວິວໃຫ້ຟັງແດ່ທຸກຄົນ. ອັນນີ້ມັນຄືຄົນໜ້ອຍຫວາ ຫຼືວ່າຄົນຫຼາຍເນາະ? ຄອມເມັນໃຫ້ຟັງແດ່ເດີ. ດຽວຊິຂໍຕົວຖ່າຍຮູບກ່ອນຈັກໜ້ອຍ. ເອົາເປັນແນວເດີ ຣີວິວຊຽງຄານໜຶ່ງຄຳ ໜຶ່ງຄຳແລ້ວແບບ ສຸດຍອດ. ເອົາ ສຸດຍອດ ສຸດຍອດ. ເອີ ມື້ໜ້າມາໃໝ່. ມື້ໜ້າມາໃໝ່. ປ້າດ ທຸກຄົນ ຖ້າມື້ອື່ນນີ້ເປັນແນວນີ້ອີກ ກໍຄືຈົບເລີຍທຣິບນີ້. ຈົບ. ນີ້ຄືແບບຂີ່ອັນຂ້າມດ່ານມາແລ້ວກໍມາເບິ່ງຊຽງຄານ ແລ້ວກໍ ເອີ ມາເບິ່ງຊຽງຄານ ແລ້ວກໍກັບ ບໍ່ໄດ້ເລີຍນະ ຟີລຊຽງຄອກຊຽງຄານທີ່ວາດຝັນໄວ້. ຟີລຕາເວັນຕົກ ເອີ ຂຶ້ນມາເປັນໃດເຮົາບໍ່ຮູ້. ຄືແບບເຮົາມາຊຽງຄານນີ້ ເພາະຢາກມາເບິ່ງຕາເວັນຕົກເດ້. ຕອນນີ້ຝົນຕົກຕອນນີ້. ເອີ ຕອນນີ້ຝົນຕົກ. ເອົາ ຖ່າຍ ຖ່າຍ. ລ່າສຸດນ້ອງບອມຖືກຜູ້ບ່າວເພິ່ນຂໍຖ່າຍຮູບເນາະ. ສອງ ສາມ ໜຶ່ງ ສອງ ສາມ ໂອເຄຄັບ. ມາຈາກເມືອງຫຍັງຄັບນີ້? ວຽງຈັນ. ບໍ່ ໂດຍ. ເອີ ຕິດຕໍ່ເດີ. ອ້າວ ອະເດີ ຄົນງາມເນາະ. ຮຽນຢູ່ບໍ່? ມີຄົນຂໍຖ່າຍຮູບ. ຜູ້ຕິດຕາມ ປາດ ບໍ່ທຳມະດາເນາະ. ເອີຍ ຊຽງຄານຫວານຈຽບວ່າຕິ. ບໍ່ແມ່ນເລີຍ ທີ່ຈິງຄືຂໍເຟສອີ່ຫຼີເດີ. ເອົາເຟສເພິ່ນຊິໃຫ້. ເອີ ເອົາເຟສອີ່ຫຼີ ອັນນີ້ຕັດຫູນະ. ເອົາແປກໆເນາະ ເອົາຕົກລົງມາຖ່າຍຮູບເນາະ. ຢູ່ມຸມນີ້ປະມານ 1 ຊົ່ວໂມງແລ້ວເນາະ. ເອົາ ປາດ ສົມຜູ້ບ່າວຂໍເບີຫັ້ນແຫຼະ. ສົມຜູ້ບ່າວຂໍຖ່າຍຮູບຫັ້ນແຫຼະ ແນວເພິ່ນເລີດເພິ່ນປັງເນາະ. ໄປ ໄປ. ທີ່ຈິງໃຈອ້າຍບ່າວກໍຢາກ ເອີຍ ບໍ່ ບໍ່ ສາວສີບົວ ສາວດີເພິ່ນປັດຍ່າງນີ້. ໄປ ປ້າ ຕອນນີ້ນະເພິ່ນເລີ່ມປິດຮ້ານລະ ມີແຄ່ແບບ ຫາກະ 2 ທຸ່ມທຸກຄົນ ແຕ່ວ່າເພິ່ນເລີ່ມປິດຮ້ານລະ. ປາດເຄື່ອງນະ ມີແຕ່ອັນງາມໆ ມີແຕ່ຊຸດງາມໆ. ເອົາໄຂ່ມາໂປະໃສ່ແລ້ວຍອງໄວ້ຢ່າງນີ້ເລີຍ ເອົາໄຂ່ຍອງມັນໂປະກາງ. ສະເໝືອນເມື່ອຍເນາະ ຊຸມເຈົ້າເນາະ. ໃຊ່ບໍ່ວະ ວິທີອິນຟູ ທຸກຄົນ ຕອນນີ້ເຮົາກໍຄືມາຮອດຫ້ອງແລ້ວເດີເນາະ ແລ້ວກໍຊິພາກັນມາກິນເຂົ້າແລງກ່ອນ ພາກັນຊື້ອາຫານມາແຕ່ຖະໜົນຄົນເດີນ ແລ້ວກໍເຊເວັ່ນເນາະ. ເອົາຈັບຕຸກນ້ຳອັນນີ້ອອກໃຫ້ດີດູ. ອາຫານຂອງເຮົາໃນມື້ນີ້ ເປັນຄລິບທີ່ມີຄວາມສຸກແຮງ. ແລ້ວກໍປະຈົນໄພແຮງ ຝົນຕົກແມ ພີ່ນ້ອງ ມາຮອດຫ້ອງຝົນເຊົາ. ເລີດ ເລີດແທ້ເລີດວ່າ ຄືແບບມີແຕ່ເຮົານີ້ເດ້ສູ. ທີ່ນີ້ບໍ່ມີຄົນເລີຍ ງຽບເນາະ ວ່າບໍ່ຢູ່ອັນຖະໜົນຄົນ ຢູ່ອັນຊຽງຄານນະ ເກືອບບໍ່ເຫັນວ່າຊິມີລົດທ່ຽວແບບບືນວັນບືນວັນເນາະ. ຄືຊິແມ່ນເປັນໃນປີນີ້ເນາະ ແລ້ວມັນນັກທ່ອງທ່ຽວກະຊິມາແຕ່ຊ່ວງເທດສະການ. ຖ້າບໍ່ແມ່ນເທດສະການກະບໍ່ມາຊີ້ນະ. ແຕ່ວ່າມັນ ຊ່ວງທີ່ແບບເຂົາເຈົ້າເຮັດວຽກເມື່ອຍໆຊີ້ນະ. ອັນນັ້ນມັນຫາກບໍ່ຕຳກັນ ມັນແລ້ວແຕ່ຄົນຊິມາ. ແຕ່ວ່າຖ້າເປັນເທດສະການມັນຫາກມາພ້ອມກັນ. ແລ້ວແບບເຮົາຖືກມື້ທີ່ເຮົາມານະ ຄົນນ້ອຍອີກ ແລ້ວກໍຝົນຕົກອີກ ປ້າ ຖະໜົນຄົນເດີນໂຄດງຽບເລີຍ. ແມ່ນ ແລ້ວກໍພວກອັນແມ່ຄ້າເພິ່ນກໍເວົ້າເອງເລີຍນະ ວ່າມັນຄົນບໍ່ຫຼາຍປີນີ້. ມັນຊິຫຼາຍຊ່ວງທີ່ແບບອັນເຂົາເຈົ້າມາສຸມໝອກນະ ຊ່ວງໜາວໆນະ. ເພາະວ່າຊ່ວງນັ້ນຊິເປັນອັນສະອາດມານະ ກະຫຼາຍໄດ໋ ສະອາດກັບອີອັນອີ ເຕຍ ອີເຕຍ ໄປລ້າງເລີຍວ່າ. ໂອເຄທຸກຄົນ ມາກິນເຂົ້າແລງນຳກັນ. ເຂົ້າແລງ. ອັນນີ້ນະ ບໍ່ມີເຂົ້າຈັກເມັດ ເຂົ້າແລງຍັງໄງກ່ອນ. ແຕ່ວ່າອັນຢູ່ນີ້ນະ ບ້ານພັກໂຕນີ້ນະ ໂຮງແຮມໂຕນີ້ນະ ຮູ້ສຶກວ່າຄັກເລີຍເນາະ ແບບມັນບໍ່ໄດ້ເຮັດໃຫ້ເຮົາເປັນຕາຢ້ານຫັ້ນນະ. ມັນເຮັດຄືຢູ່ເຮືອນເລີຍເນາະ. ຟີລເຮືອນເນາະ. ມີໂຕະໃຫ້ກິນເຂົ້າ ໄປຊື້ຂອງກິນມາ. ແຕ່ວ່າເຮົາ ແມ່ນ ເບິ່ງແມ່ນ ມີຖ້ວຍ ມີບ່ວງ ມີອັນຫຍັງຄົບທຸກຢ່າງໃຫ້ເຮົາຢູ່ນີ້ໝົດເລີຍທຸກຄົນ ເບິ່ງແມ່ນ. ມີພັດລົມແບບຢາກກິນເຂົ້າແລ້ວມັນຮ້ອນບໍ່ ມີຍຸງບໍ່ ຈັ່ງຊີ້ນະ ກໍສາມາດໃຊ້ໄດ້ຈັ່ງຊີ້ນະ. ຟີລຢູ່ເຮືອນ. ແລ້ວແມ່ເຈົ້າຂອງອັນທີ່ພັກກໍແບບຟີລກັນເອງ. ເຮົາຝົນຕົກກໍລູກເອົາຄັນຮົ່ມນີ້ໄປ ເອົາ ບໍ່ແມ່ນລະ ອັນນີ້ນະ ເວົ້າຫຍັງເດ້ ເອົາອອກໃສ່ຫຍັງ. ມາທຸກຄົນມາກິນເຂົ້າ. ບໍ່ແມ່ນພີ່ນ້ອງ ບໍ່ແມ່ນເຈົ້າ. ອັນໂຄດຄັກເລີຍເນາະ ອັນຖະໜົນ ອັນເພິ່ນເຮັດເສັ້ນແບບລົດທ່ຽວກໍຄືທ່ຽວເສັ້ນນັ້ນ ບໍ່ໃຫ້ມັນຫຍຸ້ງກ່ຽວກັບເສັ້ນຄົນເດີນ ແລ້ວກໍລົດຖີບຈັ່ງຊີ້ນະ. ຟີລຄັກກ່ອນຢູ່ອັນນັ້ນເຮົາເນາະ ຢູ່ນັ້ນເຮົາຈັກຊິຍ່າງຈັ່ງໃດກໍຢ້ານຕຳກັນ ແຕ່ຍັງສັບສົນເລື່ອງອັນຂັບລົດຢູ່ຫໍເວິກໆໃສ່ກັນ ພໍ່ເອີຍ ຢ່າຂີ່ເບື້ອງຂວາ ລົດມາແຮ່ງຊິໄປເບື້ອງຂວາຢູ່ ມາຂີ່ເບື້ອງຂວາ. ຫຼັກໆເນາະ ເຮົາຕື່ນມາເຮົາຈະໄປກິນເຂົ້າເນາະ ໄປກິນເຂົ້າກໍຄືຊິໄປກິນ ເຂົາເປີດຢູ່ຊື່ ເຂົາເປີດຈັກໂມງ? ຈຸ່ມເນື້ອ ດຽວນີ້ນະ ຈຸ່ມເນື້ອ. ເຂົາຮ້ອງອັນຫຍັງວະ ເນື້ອແດງ ອີ່ຫຍັງສັກຢ່າງວ່າມາຊຽງຄານຫ້າມພາດ ກູເຫັນເຂົາຣີວິວ. ເວົ້າໄດ້ບໍ່? ເຮົາຖ່າຍໜ້າເພິ່ນ. ມັນໄດ້ຕົ້ມນ້ຳຮ້ອນຫວາ ມັນສຽບອັນເດີ ພັດລົມ ສຽບພັດລົມ ກະປູລະເກີດ. ນີ້ແຊບ ຄິດໄໝ? ຮອດມື້ອື່ນພຸ້ນນະ. ບໍ່ມີຄົນເລີຍເດີທຸກຄົນ. ງຽບເຫງົາ. ເຫງົາ. ຊຽງຄານຫິວໃຈ. ບໍ່ ຖ້າຝົນບໍ່ຕົກແລ້ວ ແລ້ວສະພາບອາກາດມັນເປັນໃຈຫັ້ນນະ ບໍ່ມີຄົນ ກະ ຄັນຟ້າແດດຫັ້ນນະ ກະດີ ໂອເຄເດ້ເຮົາວ່າເນາະ. ແບບເຮົາຂີ່ລົດຖີບເລາະ ມັນກະບໍ່ໄດ້ລະວັງຄົນຊີ້ນະ. ມັນດີເດ້. ສຳລັບກູນະ ກູກໍບໍ່ໄດ້ມັກຄົນຫຼາຍຢູ່ ແຕ່ກູຮູ້ສຶກວ່າສະພາບອາກາດມັນບໍ່ໂອເຄສຳລັບເຮົາ. ເບິ່ງແຕ່ຂີ່ລົດຖີບກໍຍັງໄດ້ກາງຄັນທຸ່ມ. ຈະແມ່ນບໍ່ໝານຄັກ. ບໍ່ໝານໃນຕອນນີ້ ສູ້ກັບໝານຜູ້ບ່າວຂໍໄດ້. ມັນຢູ່ໃກ້ໆ ກິນເຫຼົ້າ ໂອ້ໂຫ ພີ່ລືມເຫຼົ້າວ່າຊັ້ນ ກູລະຢາກ. ກູ ກູໄດ້ກິ່ນ ເວລາເພິ່ນຫາຍໃຈເນາະ ເຮົາກໍໄດ້ກິ່ນກັນເນາະ. ກູບໍ່ໄດ້ແບບ ບໍ່ໄດ້ໄປໃກ້ ບໍ່ໄດ້ໄປໃກ້. ມຶງບໍ່ໄດ້ຖ່າຍຮູບນຳອ້າຍນັ້ນ. ເອີ ຖ່າຍຮູບນຳອ້າຍໜຶ່ງ. ຄົນລະຄົນ. ແລ້ວລາວເວົ້າມາແລ້ວກິນເຫຼົ້າ ປ້າ ອ້າຍນີ້ກິນເຫຼົ້າຜູ້ດຽວບໍ່ ໝົດແກ້ວນະ ເຫັນສະກອດຕຸກເຫຼົ້າໄວ້ຢູ່ ແລ້ວເຂົາເບິ່ງຄລິບນີ້ຊັ້ນເນາະ. ຟາດເປັນ FC ມຶງຊະເນາະ. ບໍ່ ບໍ່ ຖ້າແມ່ນເຂົາທວງແລ້ວ. ບາງເທື່ອເຂົາຈື່ບໍ່ໄດ້ເດ້ ໃນກ້ອງເປັນຕົວຈິງສ່ວນມາກຄື ຕົວຈິງບໍ່ຕົງປົກ. ທຸກຄົນ ຕອນນີ້ພາກັນໄປເລາະ ຕະຫຼາດ ອັນຖະໜົນຄົນເດີນ. ເອີ ຖະໜົນຄົນເດີນມາຮຽບຮ້ອຍແລ້ວເດີທຸກຄົນ. ຕອນນີ້ເປັນເວລາ 10 ໂມງ 4 ທຸ່ມ. 4 ທຸ່ມ ກໍພາກັນ ຕຽມຕົວ ຕຽມຕົວເຂົ້ານອນແລ້ວທຸກຄົນ ຕຽມເອົາແຮງໄວ້ໄປຕໍ່ສູ້ມື້ອື່ນ. ພັກຜ່ອນໄປຕໍ່ສູ້ມື້ອື່ນ. ຍັງບໍ່ຮູ້ວ່າຊິໄປໃສເດີເນາະ. ເຮົາຊິສູ້ຊີວິດ ຫຼື ຊີວິດຊິສູ້ເຮົາກັບ. ວ່າເປັນການມາຊຽງຄານທີ່ແບບ ທຸລັກທຸເລມາກ. ບໍ່ເຄີຍໄປທ່ຽວຊິເດີ ແລ້ວຝົນຕົກແນວນີ້ ຕັ້ງແຕ່ໄປຖ່າຍຄລິບມາ. ເປັນນຳຫາເຮົາສອງຄົນດີຫວາ. ເອີຍ ກູໄປວັງວຽງຝົນກໍຕົກກໍ ແທ້. ເອີ ໄປສອງເທື່ອຝົນກໍຕົກສອງເທື່ອ. ແຕ່ວ່າເວລາທ່ຽວຟ້າແດດ. ບາງທີມື້ອື່ນຟ້າແດດ. ເປັນແນວເດີ ມາທ່ຽວ ມາທ່ຽວແລ້ວກະມາທ່ຽວໄກຄັ້ງແລກວະນີ້. ກໍຖືວ່າ ຖືວ່າໄກຄັ້ງແລກໃນໄທ. ເອີ ແມ່ນ ຖືວ່າເປັນການທ່ຽວຕ່າງປະເທດທີ່ໄກທີ່ສຸດແທ້. ເອົາ ໄກກັບໜອງຄາຍເດ້ ຕອນນັ້ນໄປໜອງຄາຍກໍຖືວ່າໄກແລ້ວ ວັນນີ້ໄກຈາກໜອງຄາຍມາຊະນະຄາມ ແບບຊຽງຄານຈັ່ງຊີ້ນະ. ຖືວ່າໄກຈາກໜອງຄາຍຫຼາຍເຕີບເລີຍນະ. ກໍໄກແລ້ວບໍ່ ມາກໍ 3 ຊົ່ວໂມງ. 5 ຊົ່ວໂມງ ເຮົາວ່າ 3 ຊົ່ວໂມງ ເຮົາມາ 5 ເຮົາອອກຈາກບ້ານ ເຮົາອອກຈາກວຽງຈັນ 9 ໂມງ ມາຮອດຊຽງຄານປະມານ 4 3 ໂມງ. ໂອ້ຍ ອອກແຕ່ 8 ໂມງ. ອອກແຕ່ ເຮົາອອກຈາກວຽງຈັນເດ້ ເຮົາອອກຈາກຕົວເມືອງວຽງຈັນຫັ້ນນະ. 9 ໂມງ ມາຮອດພີ້ 3 ໂມງເຄິ່ງ. ແລ້ວກໍໄປເລາະມາ. ບໍ່ ຖ້າຄົນບໍ່ຫຼາຍນີ້ ເຮົາຈ້ຳກາປຶບໆປັບໆ ແລ້ວເຮົາຊິໄດ້ມາເລີຍ. ນີ້ເຮົາໄປຢືນຖ້າຄົນຈ້ຳກາຊີ້ນະ. ຄັນອ້າຍຕຳຫຼວດບໍ່ເຫັນເຮົາວ່າເຮົາຢືນ ວ່າເຮົານັ່ງຖ້າ. ອັນອີກຢ່າງເພິ່ນຄິດວ່າເຮົາເປັນອັນຄົນແຮງງານຊິມາເຮັດວຽກຢູ່ໄທຊີ້ເນາະ. ແລ້ວເບິ່ງໄປເບິ່ງມາກໍຊິ ໂອ້ຍ ສອງສາມຄົນນີ້ເປັນນັກທ່ອງທ່ຽວບໍ່ຊີ້ນະ ກໍເລີຍຕັດສິນໃຈຍ່າງມາຖາມ ກໍເລີຍແບບໄປເຮັດໃຫ້ເຮົາຊີ້ນະ. ເພິ່ນຖາມເຮົາຕັ້ງແຕ່ຕອນເຮົາໄປຖ່າຍຮູບແລ້ວວ່າເຮັດ ເອົາໄປຍື່ນແລ້ວວະ ເຮົາກໍວ່າເອົາໄປຍື່ນແລ້ວ ເພິ່ນກໍ ເອກະສານໄດ້ເຮັດ ເພິ່ນກໍຄິດວ່າ ເອີ ຊິບໍ່ດົນປານນັ້ນ. ແລ້ວຈົນອອກມາອີກເທື່ອໜຶ່ງ ເຮົາກໍຍັງນັ່ງຖ້າຢູ່ ເພິ່ນກໍເລີຍບອກໃຫ້ເຮົາໄປເຮັດໃຫ້ເຮົາກ່ອນ ເພາະວ່າມື້ນີ້ເປັນມື້ທີ່ແຮງງານເຂົາເຈົ້າໄປຕໍ່ບັດ ແລ້ວກະຕຽມຂ້າມມາເຮັດວຽກ ຄົນກໍເລີຍຫຼາຍ. ເຮົາຫັ້ນມາໃນນາມນັກທ່ອງທ່ຽວ ເພິ່ນກໍເລີຍເຮັດໃຫ້ເຮົາກ່ອນ ທັງຝັ່ງໄທ ແລ້ວກໍຝັ່ງລາວ ເຮັດໃຫ້ເຮົາກ່ອນ. ເພາະວ່າຄັນເຮົາບໍ່ແມ່ນນັກທ່ອງທ່ຽວ ຄັນເຮົາໄປເປັນແຮງງານຄືເຂົາ ເຮົາກໍຕ້ອງໄດ້ຕໍ່ແຖວຄືເຂົາຊີ້ນະ. ແຕ່ວ່າອັນນີ້ຕິບໍ່ໄດ້ຕໍ່ແຖວເດ້ ຜູ້ໃດໝຸ່ນໄປໄດ້ຜູ້ນັ້ນໄປກ່ອນ. ແທ້ເນາະ. ອີ່ຫຼີ. ບໍ່ມີການຕໍ່ທອກຕໍ່ແຖວອີ່ຫຍັງເນາະທຸກຄົນ. ຈະຖ່າຍຄລິບຫວາ? ມຶງຖ່າຍຄລິບຕິ? ອູ້ ກໍຖ່າຍແລ້ວເນາະ. ເອີ ຖ້າຖ່າຍແລ້ວຊິໄປເບິ່ງໄດ້ທີ່ຊ່ອງນ້ອງແຝດບອມຢູ່. ອອກແດ່ເດີ ຂໍທາງແດ່ເດີ. ເອີ ງານທີ່ນັ້ນເລີຍ. ເອີ ກູແບບ ພີ່ ຂໍທາງແດ່ເດີ ຂໍອະນຸຍາດເດີ ຂໍທາງແດ່ເດີ ຊີ້ແຫຼະ. ເພິ່ນກໍແຮ່ງຊຸກກູອອກ ອັນ ຢ່າຟ້າວແມ່ ທາງຫຼັງກ່ອນແມ່ ວ່າຊີ້ແຫຼະ ຂ້ອຍເອົາກ່ອນແມ່ ວ່າຊີ້ແຫຼະ. ວ່ານັ້ນເລີຍ. ກູກໍວ່າ ອໍ ເຮົາເປັນນັກທ່ອງທ່ຽວ ເພິ່ນແນະນຳໃຫ້ເຮົາໄປຈ້ຳກາກ່ອນ ແລ້ວໃຫ້ເຮົາອັນຈ້ຳກາໃຫ້ ອັນ ດຽວກໍເພິ່ນວ່າ ດຽວກໍຄ່າອອກຄ່າເຂົ້າຊີ້ວ່າ ເຂົາເອີ້ນຄ່າອອກເລີຍເນາະ. QR code. ໃຫ້ຈ້ຳຄ່າເຂົ້າ ອັນນີ້. ເອີ ຊັ້ນຫຼີກໃຫ້ລາວແດ່ ເຂົາກໍເອີ້ນຊີ້ໄດ໋. ເອີ ວ່າ ແລ້ວເຂົາກໍພາກັນຫຼີກໃຫ້. ທຳອິດເຂົາບໍ່ຫຼີກໃຫ້ກໍພາກັນຈັບກ້ອງ ເອົາໃຫ້ ອັນຢ່າຟ້າວແມ່ ວ່າຊີ້ແຫຼະ ຄົນກໍຍັງຫຼາຍຢູ່ເດ້ ເຈົ້າຢູ່ຂ້າງຫຼັງພຸ້ນ ວ່າຊີ້ແຫຼະ. ໂອ້ ເກືອບຕາຍ. ເອີ ໄປເບິ່ງໄດ້ເດີທີ່ຄລິບຊ່ອງນ້ອງແຝດທຸກຄົນ. ແຕ່ວ່າຈັງຫວະນັ້ນບໍ່ທັນໄດ້ຖ່າຍ. ເອົ້າຫວາ ໄປຖ່າຍຕອນຈັງຫວະທີ່ແບບເຂົ້າໄປແລ້ວເຂົາເອີ້ນໃຫ້ຊີ້ນະ. ເພາະວ່າຕອນນັ້ນມັນທີ່ວ່າ ຊຸນລະມຸນ. ບໍ່ ມັນເໝັນຂີ້ເຕົ່າ ກໍເລີຍວ່າ ເອົ້າ ຫຼຽວມາເບິ່ງກ້ອງ ເອົ້າ ລືມບີບກ້ອງ ຈັ່ງມາບີບຕາມຫຼັງ. ເອີ ແຮງກວ່າມັນໂຫດອີ່ຫຼີ. ເອີ ເອີ ກູເອົາກະເປົາຍ່າງກາຍ ກູເອງຊິເປັນລົມລະ. ຫຼຽວນັ່ງຢູ່ນີ້ແມ່ວ່າຊັ້ນ ກູຊິອອກໄປນອກພຸ້ນ. ກູອົດເອົາ ເພາະວ່າມັນຮ້ອນເດ້ ບໍ່ມີບ່ອນຢູ່ນະທຸກຄົນ. ກໍຊິປະມານນີ້ແຫຼະ. ເອົາ ໄປມາຊຽງຄານຄັ້ງແລກຮູ້ສຶກແນວໃດ ສະເພາະມື້ນີ້? ກະບໍ່ທັນຮູ້ສຶກຈັ່ງໃດເລີຍ ຍັງບໍ່ໄດ້ໄປຮຽນຊື່ເດີຊ້ຳ. ບໍ່ຮູ້ສຶກຈັ່ງໃດວະ? ຍັງບໍ່ໄດ້ໄປຊື່ເດີຊ້ຳ. ເອົ້າ ກະຮູ້ສຶກ ມື້ນີ້ນະ ເຟວ ເພາະວ່າຝົນຕົກເດ້. ກະອີກຢ່າງກະດີ ຮູ້ສຶກວ່າອາກາດຢູ່ນີ້ດີ ເພາະວ່າມັນຄືແບບ ບັນຍາກາດ ບັນຍາກາດ ແລ້ວກະ ມັນ ອາກາດ ທຸກຢ່າງດີ ທຸກຢ່າງມັນແບບເຂົ້າໂຕໝົດທຸກຢ່າງເລີຍນະ ເຫຼືອແຕ່ຝົນຢ່າງດຽວທີ່ມັນບໍ່ເຂົ້າເທົ່າ. ເຫຼືອແຕ່ສະພາບອາກາດທີ່ມັນບໍ່ເຕັມໃຈກັບເຮົາ. ທຸກຢ່າງຄືແບບເພີເຟັກໄປໝົດເລີຍ ແບບທຳມະຊາດ ບັນຍາກາດ ອີ່ຫຍັງແບບ ມັນຫິວໃຈຫັ້ນນະເນາະ. ມັນໄດ້ແບບ ມັນເຫັນ ມັນເຫັນແບບຕາເວັນຕອກ ຕາເວັນຕົກ ຈັ່ງຊີ້ນະ. ຕາເວັນຕົກ ໂອ້ ເຫັນເຂົາເອົາລົງ ຍັງເວົ້າບໍ່ໝົດ. ມື້ອື່ນບາງເທື່ອຊິມີຕາເວັນຕົກເນາະ. ເທົ່ານັ້ນ. ຮູ້ສຶກເຟວ ແຕ່ກໍຮູ້ສຶກດີ. ແບບທຸກຢ່າງມັນດີ ແຕ່ວ່າສະພາບບັນຍາກາດ ສະພາບບັນຍາກາດ ສຳລັບກູ ຮູ້ສຶກຜິດຫວັງແທ້ ບອກຕົງໆ ແມ່ນຮູ້ສຶກຜິດຫວັງ ເພາະວ່າມາຊຽງຄານຫັ້ນນະ ຄັ້ງແລກ ອັນທີ່ຫວັງແມ່ນຢາກເຫັນຕາເວັນຕົກໃນມື້ແລກເລີຍ. ຢາກມີຟີລແບບວ່າ ອັນ ຂີ່ລົດຖີບຊົມຕາເວັນຕົກ ແລ້ວເຮົາກໍຊິພາກັນຖ່າຍຮູບ ຖ່າຍວິດີໂອຕອນແລງ ແລ້ວເຮົາກໍຊິພາກັນໄປຍ່າງເລາະກິນຈັ່ງຊີ້ນະ. ແຕ່ພໍໄປແລ້ວບາງຮ້ານກໍຫາກະ 8 ໂມງເຄິ່ງຈັ່ງຊີ້ ບາງ 8 ໂມງຕົງເລີຍເນາະ. ກໍເກັບໄວ້ລະ. ຄືຊິແມ່ນເຮົາ ຄັນເຮົາຊິໄປຫັ້ນນະ ຕ້ອງແມ່ນ 4 5 ໂມງ. 5 ໂມງຫຍັງຄືຊິບໍ່ຫຍັງ ບໍ່ເປີດ. ປະມານ 5 ໂມງ 4 5 ໂມງບໍ່ເປີດ. 5 ໂມງໄປ 6 7 ໂມງປິດ. 4 ໂມງຫັ້ນນະ ເຮົາກໍຂີ່ລົດມາແຕ່ອັນນັ້ນນະເດ້ 3 ໂມງ 3 ໂມງປາຍ 4 ໂມງຫຍັງແລ້ວ ເຮົາກໍຂີ່ລົດຕຸກໆມາ. ບາງເທື່ອເຂົາຊິເປີດບາງ 3 4 ໂມງຫັ້ນແຫຼະເນາະ ເພາະວ່າເວລາອັນນັກຮຽນເຂົາເລີກຮຽນມາ ເຂົາຈັ່ງໄດ້ແວ່ກິນເລີຍຊີ້ນະເນາະ ບາງເທື່ອເດ້ເນາະ. ບາງຮ້ານດອກ. ແຕ່ຮ້ານຕໍ່ໃຫ້ຟ້າແດດ ຄິດວ່າຮ້ານກໍຄືຊິບໍ່ຫຼາຍລະ ເນາະ ບໍ່ຄືຣີວິວຫັ້ນລະ. ເພິ່ນເວົ້າເລີຍ ເພິ່ນກໍເວົ້າ ນັກທ່ອງທ່ຽວນ້ອຍ ແລ້ວເຂົາບໍ່ຢາກເປີດໃຫ້ມັນແບບ ມັນເສຍຄ່າເຊົ່າແພງ. ແມ່ນ ເປີດມາມັນກໍບໍ່ໄດ້ຂາຍຊີ້ນະ. ເອົາ ກໍຊິປະມານນີ້ແຫຼະທຸກຄົນ ຖ້າຕິດຕາມ EP ຕໍ່ໄປ ຍັງບໍ່ຮູ້ວ່າຊິໄປໃສແດ່ເດີເນາະ. ດຽວເຈີກັນຄລິບໜ້າ ຖ້າຢາກໄປເບິ່ງຄລິບ ລໍຕິດຕາມເນາະ. ຢາກເບິ່ງຄລິບຊຸນລະມຸນກວ່ານີ້ກໍຕິດຕາມໄດ້ທີ່ຊ່ອງນ້ອງແຝດເດີ. ອັນນີ້ຮູ້ສຶກວ່າແບບຖ່າຍຫຼາຍຊັອດແຮງ ແຕ່ບໍ່ຮູ້ວ່າຊັອດໃດເປັນຊັອດໃດ. ຊຸນລະມຸນ. ແຕ່ຍັງບໍ່ຮູ້ຊິລົງຄລິບມື້ໃດວະ. ລົງໄວໆນີ້ຕິ? ໜ້າຈະລົງໄວໆນີ້ແຫຼະ ທຸກຄົນລໍຕິດຕາມເບິ່ງ. ບາງທີກໍນ້ອງລີ້ ບາງທີກໍນ້ອງຢູ່ ຈັ່ງຊີ້ແຫຼະ. ໜ້າຈະແມ່ນພຸ້ນແຫຼະ ກັບໄທພຸ້ນແຫຼະ ກັບລາວ. ເອົາ ກໍຊິປະມານນີ້ແຫຼະ ຂໍຕົວນອນກ່ອນທຸກຄົນ. ເຈີກັນຄລິບໜ້າ ບາຍບາຍ. ບາຍບາຍ.